ມາພີ່ນ້ອງ ກາບສຸກສະບາຍດີເດີ ຊ່ອງພອນ ພີລະໄວ ແຊນແນວ ເດີພີ່ນ້ອງ ຊ່ອງສາວພອນພີ່ນ້ອງເອີຍ. ນີ້ເຮົາກະພາກັນລວກໝີ່ກິນພີ່ນ້ອງ. ນ້ອງແມ່ເຂົາບໍ່ຢູ່ນອກເລີຍ. ແລ້ວນ້ອງແມ່ເຂົາກະໄປຖຽງປ່າແລ້ວ ອອກໄປປະຕູຮ້ອງເວີກເວີກຢູ່ນີ້ ຈົນເຂົາມາເອົາ. ບ້ານເຮົາເອີ້ນໝີ່ເດີພີ່ນ້ອງເດີ ທີ່ຈິງມັນກະມີຊື່ຫັ້ນແຫຼະ ຍຳໆ ໄວໆ ແຕ່ເຮົາເອີ້ນຢ່າງດຽວກະຄືໝີ່. ມາເດີ ມາກິນກັນເດີ. ມັນລວກໃສ່ໄຂ່ເນາະ. ເນາະ ເພິ່ນເນາະ ເນາະ ເພິ່ນເນາະ. ເພິ່ນລວກເສັ້ນຫຍັງ? ເສັ້ນເຝີ. ສາວພອນລວກມາມ່າເດີພີ່ນ້ອງ. ເສັ້ນເຝີ ມາມ່າເສັ້ນເລັກຕົ້ມຍຳ ເປັນເສັ້ນຂາວເດີພີ່ນ້ອງ. ບ່າວແມັກລວກສອງຖົງໃສ່ກັນ ຢ້ານບໍ່ອີ່ມ. ກິນເຮັດພຽງກະພິລຶກຕາໃຫຍ່ກວ່າທ້ອງເວີຍ. ສ່ວນນ້ອງໃບເຂົ້າຢູ່ຖຽງປ້າ. ຮ້ອງໃສ່ເຂົາເວີກໆ ເນາະ. ຢ້ານເຂົາບໍ່ມາເອົາໄປ. ຕັກນ້ຳເດີ. ເອົາຜັກສະຫຼັດອັນເດີ. ຜູ້ຢູ່ຕູ້ຜູ້ມາຫຼັກ. ກິນກັບກະປິ ບັກພິກດິບ. ຍັງໜາວຄືເກົ່າບໍ່ມື້ນີ້? ເອີ. ເອີ ມີລົມຢູ່ບໍ່ມື້ນີ້? ເອີ ໜາວນີ້ກອດໃຜ? ກອດຜົວເນາະ ເພິ່ນນະ ຄຳຜູ້ໃດມີຜົວ ຜົວບໍ່ໃຫ້ກອດແຫຼະ ຕີນຜົວຖີບແລ້ວ ສະແດງວ່າຜົວເຊົາແພງແຫຼະ. ເອົາມາລູກຜົວ ເອົາມາລູກ ໝີ່ໄວໆ ໝູ່ອັນເກືອ ໝີ່ໄວໆ ໝູ່ມັກກະດີ ໝາກພິກໝີ່ໄວໆ ໝູ່ກະດີ ໝູ່ໄປປະໄວ້ເສຍແລ້ວ ໝູ່ລືມມາໄວ້. ເອົາມາໃຫ້ໝູ່ລູກ ໝູ່ຊິໃສ່ແລ້ວ. ສ່ວນນ້ອງໄດ້ເຂົ້າຂີ້ດື້ກະບໍ່ຢູ່. ເພິ່ນຢາກໄດ້ຜັກສະຫຼັດ. ເອົາກະປິ ມັນບໍ່ມີໄມ້ຄີບຖູພີ່ນ້ອງ ບ່າວແມັກເລີຍເອົາໄມ້ປີ້ງ. ມັນປາກປາກເດີ. ບໍ່ ບໍ່ໄດ້ເລົາກັນ. ເອົາໃສ່ຖ້ວຍ ເອົາຕັກໃສ່ບ່ວງ. ໄມ້ຄີບຖູມັນ. ມື້ນີ້ໜາວຢູ່ ແຕ່ບໍ່ມີລົມພີ່ນ້ອງເອີຍ. ອັນນີ້ເຮືອນຫຼັງນັ້ນບໍ່ໄດ້ໃຊ້ໄມ້ຄີບຖູ. ບ່າວແມັກໄປໃສ່ກັບດັກໜູ ມື້ອື່ນໄປເບິ່ງກັນພີ່ນ້ອງເອີຍ ວ່າຊິໄດ້ບໍ່. ໃກ້ຊິຮອດປີໃໝ່ປີເໝືອນແລ້ວເດີ. ພໍແລ້ວເດ້ ຂ້ອຍບໍ່ໄດ້ລວກອ່ອນຫຼາຍເດ້. ລວກອ່ອນໂພດ ມັນບໍ່ແຊບ. ອີ່ຫຼ້າອາບນ້ຳຢູ່ກະໄຄເນາະ. ເຂົາບໍ່ອາບໃຫ້ ເພາະມັນເຢັນ. ຕົ້ມນ້ຳເດ້. ລາວບໍ່ອາບໃຫ້ດອກ. ເລິກແລ້ວ ມັນໜາວໆ ວ່າຊີ້ນີ້ ລາວບໍ່ອາບໃຫ້. ຂ້ອຍເອົາແພມເພີດໃຫ້ນຳ. ຈະເອົາແພມເພີດໃຫ້ຊື້ກັບສົ່ງຊື່ ບໍ່ໄດ້ເອົາເສື້ອໄປປ່ຽນ. ເອົາເສື້ອກະ ເອົາໃຫ້ເບິດເລີຍ ແນວຂ້ອຍໃຫ້ ຂ້ອຍວ່າຊິໃຫ້ລາວອາບນ້ຳໃຫ້ເລີຍ ແຕ່ບໍ່ໄດ້ບອກ. ໂອ້ຍ ມັນຄາວປານນັ້ນ ລາວອາບໃຫ້ຢູ່ແລ້ວ ມັນຄາວໄຂ່ເນາະ. ຄາວ. ເຮົາກິນຢູ່ໃກ້ເຕົາເລີຍພີ່ນ້ອງ ມັນໜາວ. ດຽວໝູ່ໄປ ຍັງບໍ່ໄປເອົາໝາກພິກດິບມາ. ຜົວໄປເອົາຖົງໝາກພິກດິບມາໃຫ້ເມຍແດ່. ຢູ່ໃສ? ນີ້ແຫຼະ ນີ້ແຫຼະ ເມຍສີກາ. ໜ່ວຍແດງໆນີ້ບໍ່? ເອີ ເອີ ຖົງເອີຍ. ອ່ະ ເອົາເບິດນີ້. ເອົາມາໝົດໂລດ. ກັດເບິດໂລດ ມັກເຫຼັ້ນກະ. ໄອ້ເສຍດາຍອັນນັ້ນເດ້ເນາະ. ເອົາ ເກືອຂອງມັນນີ້ບໍ່ຢາກແຊບປານໃດ ໃສ່ບໍ່ຫຼາຍ ຈັບເຂົ້າມາ ເຄັມເກືອຂອງມັນ. ນີ້ ບໍ່ໄດ້ລ້າງ ໂອ້ຍ ໄປລ້າງຜັກກໍເລີຍ. ລ້າງເຮັດຫຍັງ? ນີ້ໄປລ້າງຜັກ ວິຕາມິນມັນຊິເບິດຫັ້ນ. ໂອເຄ. ເຂົາລ້າງມາໃຫ້ແລ້ວເດ້. ໃຜລ້າງ? ຜູ້ຂາຍເລີຍ. ຊິລ້າງຫົວໃຈຢູ່ແລ້ວ ແລ້ວບໍ່ເລືອກອອກບໍ່ຊະ ຊຸມໂຕມັນເນົ່າບໍ່? ຊິກິນໝົດແລ້ວບໍ່ ມັນເນົ່າເດ້. ໄປ. ລົງໄປເຂົ້າໄປກິນຢູ່ພຸ້ນເລີຍ ຄືຊິອີ່ມເລີຍແຫຼະ. ໄປກິນເຂົ້າຢູ່ພຸ້ນ ໄປເຂົ້າ. ຈັກໜ້ອຍນີ້ຊິໄປລ້າງໝໍ້ ເຮົາຊິຫົວກໍໄດ້ໜຶ່ງເນາະ. ເຮົາວ່າຊິຈັບພວກເພິ່ນເຂົ້ານອນແລ້ວ ໄປເຂົ້າ ເນາະ. ອອກໄປຫຼິ້ນແປັບດຽວໜຶ່ງຮ້ອງເວີກເວີກ ອ້າວ ຮ້ອງບໍ່ຮອດຖຽງເຂົ້າປາກພຸ້ນເນາະ. ມັນເຄີຍໄປ. ເອົາ ມັກກັດໜ່ວຍໃດ? ເວົ້າອີ່ຫຼີເກືອ ແຊບບໍ່? ເກືອເຄື່ອງປຸງມັນນີ້ຢາກສົ້ມ ແບບຢາກເຄັມໆ ປ່ຽວ ຢາກເຄັມ ໆ. ເດ້ໝາກນາວ ໃສ່ໝາກນາວແລ້ວມັນຊິເຊົາ ມັນຊິເຊົາເຄັມ. ທີ່ໃຜພາເວົ້າ. ເຈົ້າກໍຢ່າໃສ່ເບິດ ເຈົ້າຮູ້ຈັກວ່າມັນເຄັມ. ບໍ່ໃສ່ໝົດ ມັນບໍ່ຮູ້ລົດຊາດມັນ. ເອົ້າ ໃສ່ໝາກນາວນີ້ ລົດມັນຊິເພີ່ມຄວາມຈາງຂຶ້ນມາໄດ໋. ເປັນໃດ? ແຊບບໍ່? ບໍ່ມີແນວກິນເດີ ມາເດີ ກິນເຂົ້າເດີ ໃຜກະ ໃນຕູ້ມີຫຍັງກິນ? ບໍ່ມີ. ບໍ່ມີ ຊ່ວງນີ້ບໍ່ໄດ້ໄປເຊໂນເຊເນ ໄປເຊໂນມັນໄດ້ແນວກິນຫຼາຍ. ມີຢູ່ ປາໝຶກກ່ອງໜຶ່ງຢູ່ໃນຕູ້ ບໍ່ກິນບໍ່? ຂີ້ຄ້ານເຮັດ. ມີແຕ່ປາໝຶກພີ່ນ້ອງເອີຍ. ມື້ໜ້າໄປຮອດຕະຫຼາດດົງພຸ້ນເນາະ ເນາະ ຫາຊື້ໜູເນາະ. ບໍ່ ມື້ອື່ນນີ້ກໍໄດ້ແລ້ວໜູ ເອົາໄປໃສ່ເລີຍ. ຈຳເປັນເງິນນຳມື້ອື່ນ. ເບິດແລ້ວເນາະ. ຫຍັງ? ຂ້ອຍແຫຼະຊິເບິດແລ້ວ. ເກັ່ງອີ່ຫຼີ. ມີແຕ່ຮ້ອງໂຫເວີ ບໍ່ພໍໃຈມັນ ມັນກໍຮ້າຍ. ໄປຖຽງວ່າລາວໄປເອົາໃຈມັນ. ເຮົາບໍ່ໄດ້ເອົາໃຈມັນ. ຢາກໄປ. ທີ່ໂທລະສັບມື້ເວັນນີ້ ຕອນຢູ່ນຳຂ້ອຍ ໄປລ້າງນ້ຳເຢັນເສີຍ ລ້າງນ້ຳຮ້ອນຫົວຈະບໍ່? ໃຫ້ບໍ່? ເຮົາມັນຢາກເຈາະ. ເອົາເຂົ້າຕູ້ນີ້ເດີ ນີ້ເດີ ມາຫຼອກມາຫຼິ້ນນີ້ ເອົາເຂົ້າເບິດຈານນີ້. ປິນີ້ແຊບບໍ່ເຮີ້ຍ? ກະປິໂຕນີ້ແຊບ. ກະປິຮ້ານ ຄືຊື່ຮ້ານປ້າພາ ຫາມັນເນົ່າແຫຼະ ຕັ້ງແຕ່ຢູ່ນຳປ້າພາພຸ້ນ. ມັນບໍ່ແຊບ. ປິໂຕເປັນນ້ຳກັບກະປິອັນໂຕໃດແຊບ? ໂຕເປັນນ້ຳກໍແຊບ ຄັນຖືກຮ້ານເຂົາຍັງບໍ່ເນົ່າ ເຂົາຂາຍ. ເຂົາຍັງເຮັດ ເຂົາເອົາກຸ້ງ. ແຕ່ວ່າຕອນນັ້ນຄືວ່າຂີ້ກະເດືອນວະ? ກະປິກະເດືອນກໍມີ. ຄັນວ່າເລື່ອງລາວເປັນຜີ ມີໃຜມາຟັງ ເຮົາເພື່ອງລາວວ່າພື້ນ ແຕ່ຄາວລາວໄປເຫັນ. ກະປິເທດ ຕາກຸ້ງໃຫຍ່ ກຸ້ງມັງກອນ ແຕ່ບໍ່ແມ່ນກຸ້ງມັງກອນ ເຫັນ ຕາກຸ້ງແມ່ນ້ຳ ບໍ່ມີດອກເຮີ້ຍ ມີແຕ່ເຂົາເອົາໄປຍ່າງ ຍ່າງໃຫ້ມັນແຫ້ງ ເຂົາລີດຂີ້ມັນ ຍ່າງເອົາໃຫ້ມັນແຫ້ງ ແລ້ວກໍສົ່ງໄປເມືອງຈີນ ເຂົາໄປປະສົມຢາ. ຄັນເຮັດກະປິກໍບໍ່ເປັນຕາກິນດອກ. ມຶງຢາກກິນນະ? ເອົ້າ ຍັງມີນ້ຳຢູ່. ນ້ຳເພິ່ນກິນເລີຍ. ເກັ່ງອີ່ຫຼີໝົດແລ້ວເນາະ. ອັນນີ້ກໍຈະພຽງສ່ຳນີ້ແລ້ວຄ່ະ. ສະບາຍດີ ບາຍບາຍ. ຂໍໄລກົດແຊໃຫ້ໜ່ອຍເນາະ. ຈົບແລ້ວບໍ່? ຈົບແລ້ວ. ກົດໄລ ກົດແຊ ກົດຊັບສະໄຄຣບ໌ ກົດ ຊ່ອງໃດ? ຊ່ອງພອນແຊນແນວ. ພອນພີລາໄວ. ເອີ ພອນພີລາໄວແຊນແນວ ໝູລືມຊື່.